ຕອນນັ້ນກໍຄືນ້ອງຢູ່ກັບສາວບລຽງ ແລ້ວກໍສາວເບີຍທຸກຄົນ. ນີ້ປ່າຫຍ້ານະທຸກຄົນ ເຫັນບໍ່? ນ້ອງນຸ່ງມຸງເອົາປ່າຫຍ້າທຸກຄົນ ກໍຄືມັນກໍຊິໄປເບິດແລ້ວ. ເທົ່າໃດກໍດອກໝູ່ເຈົ້າສາວບລຽງ? 10 ລ້ານກີບ 15 ລ້ານ. ອໍ ຜູ້ສາວຄິດນີ້ທຸກຄົນ ຖ້າແບບວ່າທາງຜູ້ຍິງມັກແຮງກໍຄືໄປນຳຜູ້ບ່າວເລີຍເນາະ. ໄປກາງຄືນຫຼືວ່າກາງເວັນເຂົາ ເວລາເຂົາລັກໄປ? ກາງຄືນເລີຍ. ເຈົ້າເລີກກັບຜົວເຈົ້ານະດົນແລ້ວ? ດົນ. ຈັກ 3 ເດືອນ. ທຸກຄົນ ແຕ່ຜູ້ໃດຢາກລົມກໍລົມໄດ້ ຄຸຍກັນໄດ້ ຄຸຍກັນໄດ້ເນາະ. ຕອນນີ້ກໍຊິເລາະບັນຍາກາດໃນໝູ່ບ້ານທຸກຄົນເອີຍ. ຄືຕອນນີ້ຄືບັນຍາກາດໃນໝູ່ບ້ານ ກະຊິເລາະໃນບັນຍາກາດໝູ່ບ້ານທຸກຄົນເອີຍ. ກະຊິໄປຫາສາວແມ່ຮ້າງກ່ອນທຸກຄົນ ສາວແມ່ຮ້າງ ສາວອັນນ່າ ສາວອີ່ຫຍັງເກາະ ສາວສະໝອນ ສາວສະໝອນ. ນີ້ຄືໃນບັນຍາກາດໃນໝູ່ບ້ານສາວສະໝອນເນາະທຸກຄົນເອີຍ ສາວແມ່ຮ້າງລູກ ບໍ່ແມ່ນ ນ້ອງຍັງບໍ່ທັນໄດ້ມີລູກເດີທຸກຄົນເດີ ກໍຄືນ້ອງຮ້າງກັບຜົວກະດົນແລ້ວທຸກຄົນເອີຍ. ກໍຄືຕອນນີ້ນ້ອງກໍຍັງບໍ່ທັນໄດ້ຜົວ ກໍເລີຍຊິໄປຢ້ຽມຢາມນ້ອງກ່ອນ. ນີ້ທຸກຄົນ ພາບບັນຍາກາດຕອນເຢັນໆ ທຸກຄົນ ຄືຊາວບ້ານກະບໍ່ໄດ້ໄປຊັກໄຮ່ຊັກນາທຸກຄົນ ກະຄືໃນໝູ່ບ້ານກະຝົນກະບໍ່ໄດ້ຕົກເດ້ທຸກຄົນເດີ. ໂອ້ ຢູ່ໃສວະເຮືອນສາວສະໝອນ? ຢູ່ໃສເຮືອນສາວສະໝອນ? ຢູ່ທາງນີ້ເດີທຸກຄົນເດີ. ຂ້ອຍກະລືມຄືກັນ ຈັກຊິໄດ້ພໍ້ນ້ອງຫຼືບໍ່ທຸກຄົນເດີ. ຖ້າບໍ່ໄດ້ພໍ້ກະຊິໄປທາງອື່ນອີກ ຖ້າໄດ້ພໍ້ນ້ອງກະໄປເບິ່ງ ໄປຫານ້ອງເບິ່ງ. ໄປກະບໍ່ມີຫຍັງທີ່ຈະໃຫ້ນ້ອງລະ. ຢູ່ເຮືອນບໍ່? ບໍ່ເຫັນ ບໍ່ເຫັນສາວສະໝອນ. ຜູ້ໃດນະ? ບໍ່ແມ່ນສາວສະໝອນ. ອ້າວ ທຸກຄົນ ມື້ນີ້ກໍມາພໍ້ສາວສະໝອນແມ່ນບໍ່? ສະບາຍດີເດີນ້ອງ. ສະບາຍດີ. ງາມນີ້ງາມໄດ ໋. ນີ້ຜູ້ບ່າວມາໄກວອູໄດ໋ ໃຫ້ຜູ້ສາວ. ຫຍອກກັນນີ້ແຫຼະທຸກຄົນເດີ. ຜູ້ໃດນອນນະ ສາວຫຍັງເກາະ? ສາວເດືອ. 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 ເດືອ ເດືອ ຫຼືເດືອ? ເດືອ ບໍ່ເດືອ. ເກ່ງເນາະ ແມ່ບ້ານນັກຮຽນ. ນີ້ທຸກຄົນ ຄືເປັນເພື່ອນຂອງສາວສະໝອນເດີທຸກຄົນເດີ. ອັນນີ້ຄືເຮືອນຊານສາວສະໝອນເດີທຸກຄົນ ກໍຄືສາວໄມ້ຫ້າງ ກໍຄືນ້ອງເລີກກັບຜົວມາແລ້ວກໍຫຼາຍປີແລ້ວທຸກຄົນ ກໍຄືຕອນນີ້ກໍຍັງບໍ່ມີຄົນຄຸຍ ຍັງບໍ່ມີຄົນລົມທຸກຄົນ. ນີ້ເປັນເຮືອນຊານເຮືອນຄົວຂອງນ້ອງ ຕອນນັ້ນກໍຄືນ້ອງຢູ່ກັບສາວບລຽງ ແລ້ວກໍສາວເບີຍທຸກຄົນ ກໍຄືຈຸດນີ້ແຫຼະທຸກຄົນ. ເບິ່ງເຮືອນຊານຂອງນ້ອງ ຕອນນັ້ນກໍໄປໝົດແລ້ວທຸກຄົນເດີ. ປາໂຕ ທາງນັ້ນກໍ ອັນນີ້ກໍຈະເປັນອັນນ່າ ນ້ອງເອົາ ນີ້ປ່າຫຍ້ານະທຸກຄົນ ເຫັນບໍ່? ນ້ອງນຸ່ງມຸງເອົາປ່າຫຍ້າທຸກຄົນ ກໍຄືມັນກໍຊິໄປເບິດແລ້ວນະ. ຖ້າວ່ານ້ອງມີເງິນ ນ້ອງວ່າກໍຊິເອົາສັງກະສີມາສ້ອມແຊມຕອນນີ້ທຸກຄົນເດີ. ແຕ່ວ່າຕອນນີ້ນ້ອງກໍຍັງບໍ່ທັນໄດ້ມີ ກໍຄືນ້ອງເປັນຄົນສູ້ຊີວິດທຸກຄົນ ແລ້ວກໍສູ້ກັບອີ່ພໍ່ອີ່ແມ່ ຫຼັງຈາກມາແຕ່ບ້ານຜົວພີ່ນ້ອງ. ຕອນນີ້ກໍຊິຂໍອະນຸຍາດຂຶ້ນເຮືອນເພິ່ນກ່ອນຕຶກພີ່ນ້ອງ. ອັນນີ້ກໍຈະເປັນບ່ອນທີ່ເຂົາເຈົ້າຈະຕາກເຂົ້າເດີ. ເຫັນບໍ່? ບ່ອນຕາກເຂົ້າເຂົາເຈົ້າຈະເຮັດຕ່າງຫາກໄດ໋ທຸກຄົນ ກໍເປັນຊານໄດ໋ ເຫັນບໍ່? ແຕ່ເກົ່າກໍຄືຈະຕາກຈຸດນີ້ເລີຍເຂົ້າ ແຕ່ວ່າຕອນນີ້ມັນກະດອກໝົດແລ້ວທຸກຄົນເລີຍ. ກໍຄືຕອນນີ້ກະ ຕົວນີ້ກໍຄືເຂົາເຈົ້າກະບໍ່ໄດ້ເອົາໄປດັງຟືນໄດ໋ ເອົາໄປດັງໄຟໄດ໋. ກໍຄືຕົວໃດເຂົາຕາກເຂົ້ານີ້ຈະບໍ່ໄດ້ດັງໄຟທຸກຄົນ ເພາະວ່າມັນຄະລຳຕາມຮີດ 12 ໃນບ້ານເຮົາ. ຖ້າວ່າຜູ້ໃດມາດັງນີ້ ຖ້າຜູ້ໃດເຂົາຮູ້ນີ້ ເຂົາເຈົ້າຈະປັບໃໝກັບແບ້ໂຕໜຶ່ງເດີທຸກຄົນເດີ. ກໍຄືຕາມຊົນເຜົ່າເຮົາທຸກຄົນເດີ. ອັນນ່າ ເປັນເລົ້າເຂົ້າກໍຕາມທຸກຄົນ ເຂົາເຈົ້າຈະບໍ່ໄດ້ດັງນະ ເຂົາເຈົ້າຈະເກັບກອງໄວ້ເປັນດີຢ່າງດີທຸກຄົນ. ນີ້ເຫັນບໍ່ ໃນເຮືອນຂອງສາວສະໝອນກໍຈະເອົາຜ້າກະແຕະມາແອ້ມນະທຸກຄົນເດີ. ເອົາ ຈັ່ງໃດກໍຊິຂໍອະນຸຍາດຂຶ້ນໄປຫານ້ອງກ່ອນທຸກຄົນ ກໍຄືຈຸດນີ້ແຫຼະ ນ້ອງເຮັດແຕ່ງຢູ່ຄົວກິນພີ່ນ້ອງເອີຍ. ອ້າວ ຕອນນີ້ນ້ອງກໍຊິຜ່າໝາກໝີ່ ບ້ານພູນໝາກໝີ່ ກໍມີໝາກໝີ່ຫຼາຍເດີທຸກຄົນເດີ. ຖ້າຜູ້ໃດຊິມາກິນມາຊີມກໍສາມາດມາຊີມໄດ້. ສາວເດືອກນີ້ໃຈດີເນາະ. ສາວຫຍັງເກາະ? ສາວເດືອກ. ສາວເດືອກແມ່ນບໍ່? ສາວສະໝອນ ສາວເດືອກ ສາວເດືອກ. ນີ້ທຸກຄົນ ແຕ່ເພິ່ນຜ່າໝາກໝີ່ ງາມເປັນແວ່ນເດີພີ່ນ້ອງເອີຍ ສາວສະໝອນ. ເປັນຢູ່ບໍ່? ເປັນເນາະ. ຢາງບໍ່ຫຼາຍເນາະ. ໂອ້ ຢາງຫຼາຍເດີ. ບໍ່ຫຼາຍ ເບິ່ງແດ່ເນາະ ບໍ່ໄດ້ຕິດມືນ້ອງຊ້ຳ. ມັນອອກໝົດແລ້ວເຊື່ອ. ຄົນງາມນີ້ສ່ວນຫຼາຍຢາງໝາກໝີ່ນີ້ບໍ່ຕິດເດ້ທຸກຄົນເດີ. ນີ້ ອີ່ຫຼີ ເບິ່ງນ້ອງນະບໍ່ຕິດເລີຍມືນ້ອງນະ. ທຸກຄົນ ມື້ນີ້ພາທຸກຄົນມາຫຼິ້ນແອນຳນ້ອງ. ເປັນແນວໃດ? ໃຫ້ບໍ່ໃສ່ຜ້າເດ້ ຜ້າເຄິ່ງເລີຍ. ໂອ້ ລະວັງມືເຈົ້າເດີ ມັນຕໍ່ບໍ່ໄດ້ເດີມືເຈົ້ານະ ຄັນມັນຂາດແລ້ວເດ້. ຂາດບໍ່ມີ. ຄັນຂາດຫົວໃຈນະເຂົາຕໍ່ໄດ້ ຂາດມືຂາດນະເຂົາຕໍ່ບໍ່ໄດ້ໄດ໋. ປ້າ ທຸກຄົນ ເຈົ້າ ນີ້ ບໍ່ເບິ່ງ ປ້າ ງາມອີ່ຫຼີ ມີ ຍັງງາມນະ. ອັນນີ້ບໍ່ແມ່ນທຸລຽນເດີທຸກຄົນ ກໍຄືຈະເປັນທຸລຽນບ້ານເຮົາເນາະ. ບໍ່ເບິ່ງ ຮະ ຍັງງາມນະ. ງາມຫຍັງ? ເຈົ້າວ່າງາມ. ໂອ້ຍເນາະ. ອອກຕອນແລງອີກ. ຕຣຽບອາຍຫຼອກເນາະ ຕຣຽບທາງອາຍຫຼອກນະ. ຄັນອອກຕອນແລງນີ້ ສາວເດືອກຢູ່ເຮືອນ. ອ້າວ ເຮົາ ສາວເດືອກເອີຍ ພຸ້ນແຫຼະ ເຮັດ ດີໆໄດ໋ ຈັ່ງເມືອ ເພື່ອມັນ ເຢັນ ຈັ່ງໄດ້ຖືກຢ່າງ ຈັ່ງໄດ້ບໍ່ມີຜູ້ບ່າວໄດ໋. ທຸກຄົນ ຢອກນ້ອງເພິ່ນເດີ ທຸກຄົນເດີ. ເສຍດາຍເດ້ ຕິດມືຜູ້ສາວງາມ. ນີ້ ໝູ່ເອົາຜົວເບິດ ເຫຼືອສອງຄົນນີ້ແຫຼະ. ເຫຼືອແຕ່ສອງຄົນນີ້ເນາະ. ໝູ່ກໍເອົາຜົວເບິດແລ້ວ. ສາວບຽມກໍໄປ ແລ້ວ ອີກບໍ່ດົນກໍໝູ່ກໍຊິໄດ້ລູກແລ້ວ ເຈົ້າກໍຍັງບໍ່ທັນໄດ້ຜົວ. ສີ່ຄົນເຫຼືອສອງມື້ນີ້. ບັດນີ້ຂາຍອອກ ຂາຍອອກສອງເນາະ. ບັດນີ້ ຂາຍອອກສອງຄົນ ຄັນສາວເດືອກ ສອງຄົນຍັງບໍ່ໄດ້ຂາຍອອກ. ສາວມອນແລ້ວ ສາວມອນເອົາ ກໍເຫຼືອສາວເດືອກຄົນດຽວແລ້ວບັດນີ້. ຜູ້ໃດເດ້ສອງຄົນນີ້ ລຸ້ນນຳກັນທຸກຄົນ. ສາວມອນ ຊິໄດ້ກິນຢູ່ບໍ່ສາວເດືອກເອີຍ? ໄດ້ກິນເນາະ. ສາວມອນນີ້ນະ ເຮັດນະ ໄວເດ້ ມື້ນັ້ນລາວເຮັດ. ເອົາອັນນ່າ ເອົານ້ຳໄຂ່ແດ່ມາໃສ່ຜ້າ ມາຈຸ່ມ ຈຸ່ມໃສ່ຜ້າ. ມີຫຍັງຕັດແຕ່ສົບເຈົ້າຂອງຫັ້ນແຫຼະ ໂອ້ຍ. ເອົາ ທຸກຄົນ ຕອນນີ້ກໍມາທີ່ເຮືອນສາວສະໝອນແລ້ວທຸກຄົນ ກັບສາວເດືອບໍ່? ສາວເດືອຍ ເດືອ ຊື່ກໍຍາກແທ້. ເອົ້າ ຝົນຊິຕົກແລ້ວບາດເຈົ້າເນາະ. ອີກມື້ແລງກໍບ່າວໄຊວ່າຊິຮັບຜິດຊອບທຸກຄົນ ສາວມອມກໍຄືໄປຊັກໄຮ່ ບໍ່ແມ່ນຮັບຜິດຊອບໄປຊັກດອກທຸກຄົນ ໄປຊັກໄຮ່ຊ່ອຍນ້ອງ. ບ່າວໄຊວ່າໄປກັບສາວເດືອກໍບໍ່ໄປ ໄປແຕ່ສອງຄົນກັບສາວສະໝອນ. ເຂົາຊັກແລ້ວແລ້ວ ແລ້ວແຫຼະ ໄວອີ່ຫຼີ. ສາວສະໝອນວ່າຍັງບໍ່ທັນໄດ້ແລ້ວ. ແລ້ວ ນັ້ນ ແມ່ນບໍ່ສາວສະໝອນ ແລ້ວແຫຼະ? ຍັງ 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 ນີ້ວ່າແລ້ວ ນີ້ວ່າຍັງ. ໂອ້ ບ່າວໄຊສະແດງວ່າບໍ່ຢາກໄປຊ່ອຍນ້ອງແລ້ວ. ຂ້ອຍນ້ອງບໍ່ໄດ້ຊວນຊື່ໆ ຄັນນ້ອງຊວນໄປຕອນນີ້ໂລດ. ມາເດີ ມາເດີທຸກຄົນ ມາກິນອັນນ່າ ໝາກຂະໜຸນເດີ. ແມ່ນບໍ່ ໝາກຂະໜຸນ? ໝາກຂະໜຸນ ໝາກໝີ່ເດີທຸກຄົນ. ມາໄນ ອັນນີ້ໝາກໝີ່ ໝາກໝີ່ໜັງເດີ ແຕ່ບໍ່ມີໜັງ. ແຊບ ແຊບ. ເປົ່າປຽກ. ທຸກຄົນເອີຍ ນຸ່ມໆຂະໜາດເຮົາກິນນີ້. ແອມທັງ ຄັນເຂົາເອີ້ນສອງສາມບາດນີ້ບໍ່ໄປຊ້ຳ. ຄັນຜູ້ສາວເອີ້ນນີ້ບາດໜຶ່ງກໍໄປລະ. ບໍ່ໄດ້ໄປໃສບໍ່ມື້ນີ້ ບ່າວສາວເດືອກ? ສາວນະບໍ່ໄດ້ໄປໃສ. ສາວສະໝອນເດ້ ບໍ່ໄດ້ໄປໃສ. ຊັກໄຮ່ກັນແລ້ວແຫຼະ ຫຼືວ່າຍັງ? ຍັງ. ຕະກີ້ນີ້ວ່າແລ້ວ. ຄັນຝົນຕົກນີ້ກໍຊິໄດ້ຊັກອີກເນາະ ແມ່ນບໍ່? ໄປແລ້ວ. ແມ່ນບໍ່ສາວສະໝອນ? ຄັນຝົນຕົກກໍຊັກອີກ. ໄປນັ້ນແລ້ວ. ຊັກນັ້ນກໍເອົາແຮງກັນບໍ່ ຫຼືວ່າແນວໃດ? ຄອບຄົວໃຜຄອບຄົວມັນ. ແມ່ນ. ບໍ່ໄດ້ເອົາແຮງກັນເນາະ ຄັນເອົາແຮງກັນຄືຊິໄຫວທຸກຄົນ. ສັກໃຜສັກມັນແລ້ວເນາະ. ໃຜຊິເອົາແຮງ. ສ່ວນຫຼາຍນະ ຜູ້ຍິງນະຈະນຳເນາະ. ນຳຫຍັງ? ນຳຫຍັງລະ? ນຳອັນນ່າ ນຳຜູ້ຊາຍ ນຳຜູ້ຊາຍແລ້ວ. ອໍ ແລະຜູ້ຊາຍກໍຄືເປັນຜູ້ສັກເນາະ. ຜູ້ສັກ. ຍາວຫຼືວ່າສັ້ນໄມ້ນະ? ຍາວ ຍາວ. ຍາວ. ອໍ ສັ້ນມັນກໍ ສັ້ນມັນກໍບໍ່ເຖິງແລ້ວເນາະ ບໍ່ເຖິງດິນ ໃຜຊິກົ້ມຕະຫຼອດເນາະ. ແມ່ນແຫຼະ ແຕ່ວ່າຜູ້ນຳກໍສັ້ນເນາະ. ສັ້ນບໍ່? ສັ້ນໄດ໋ ແຕ່ຜູ້ນຳນະ. ແມ່ນບໍ່? ກໍຮຽກວ່າຍາວຄືກັນ. ບໍ່ໄດ້ຍາວ ຄັນສັ້ນກໍເຮັດໄດ້ ບໍ່ແມ່ນ ຄັນຍາວນະເຮັດໄດ້ ມັນໜັກເນາະ. ມັນກໍກົ້ມຕະຫຼອດແລ້ວຊະ. ມັນກໍບໍ່ທັນ ກໍກົ້ມແລ້ວວ່າຫຼັງເຈົ້າຈົນຄົດ ຄືກັນກັບດຳນາເລີຍເນາະ ສາວສະໝໍເນາະ. ມັນກໍເສຍປຽບກັນແລ້ວ. ບໍ່ ລະຫວ່າງຜູ້ສັກກັບຜູ້ນຳນີ້ ຜູ້ໃດເມື່ອຍກວ່າ? ຄືກັນນັ້ນແຫຼະເນາະ. ຜູ້ສັກ. ຜູ້ສັກ. ອ້າວ ຄືວ່າຈັ່ງຊັ້ນ? ເອົາ ຜູ້ນຳນີ້ຂ້ອຍວ່ານີ້ກົ້ມນະ ກົ້ມຕະຫຼອດໃດ໋. ຜູ້ສັກນະມັນຍາວຊຽວ. ມັນຍາວແຕ່ກໍໜັກ. ໜັກ ດິນມັນແຂງ. ຄັນດິນມັນແຂງນີ້ແລ້ວເລີຍເນາະ. ຜູ້ຍິງຜູ້ນຳນີ້ຕີຂາຕະຫຼອດແລ້ວກໍວ່າ. ສະເພາະເພງນັ້ນວ່າມັກດິນອ່ອນໆເນາະ. ອໍ ມັນແຂງຍາກເນາະ ມັນແຂງ. ມັນສັກຍາກເນາະ. ມັນສັກຍາກ. ໄປໄດ້ຍິນແຕ່ເພງນັ້ນແຫຼະວ່າມັກດິນອ່ອນໆ. ອ່ອນແລ້ວກໍບໍ່ອ່ອນ ສັກບໍ່ໄດ້ລະ. ອໍ ບ່ອນຫົວໂພນໃຫ້ກະຕິກ ຄຳວ່າໄດ້ຫົວໂພນນະ ໂອ້ ມືຈົນຢາກໂພງແລ້ວທຸກຄົນນີ້. ກໍຄືບ່າວວົງນີ້ມືໂພງໝົດແລ້ວທຸກຄົນນີ້ ເຫັນບໍ່? ມືນອນເວັນບໍ່ນີ້ນະ? ບໍ່ແມ່ນມືນອນເວັນ ມືໄປສັກໄຮ່ສາມມື້ແລ້ວ ໄປສັກໄຮ່. ມື້ນີ້ກະຂໍພັກກ່ອນ ຂໍຂອບອີ່ແມ່ ກໍບໍ່ໄດ້ຂອບດີເດ້ອີ່ແມ່ ວ່າຊິເຂົ້າເມືອງ ແຕ່ສຸດທ້າຍໄປເລາະຫຼິ້ນ ໄປຫານ້ອງໆ. ມືໂພງນອນເວັນ. ບໍ່ແມ່ນໄດ້ ສັກເຂົ້າໄຮ່ແລ້ວທຸກຄົນເດີ. ກໍຄືບ່າວວົງບໍ່ໄດ້ຖ່າຍດອກ ກໍຄືສອງສາມຄົນກັບອີ່ແມ່ກໍຖ່າຍບໍ່ໄດ້ດອກ. ທຸກຄົນເອີຍ ມື້ນີ້ກໍມານັ່ງຫຼິ້ນກັນ ກິນໝາກໝີ່ ຫຼືວ່າໝາກຂະໜູນນັ້ນແຫຼະ. ຖ້າບໍ່ໃສ່ບໍ່ເຊື່ອກໍມາສັກຊ່ອຍໜ່ອຍເດີ. ໄດ້ ມາມື້ນີ້ປົກກະຕິແກ້ງນີ້ຈະມີສີ່ຄົນ ແຕ່ເຫຼືອສອງຕອນນີ້ນະ. ໄປແລ້ວສອງ ຂາຍອອກສອງເນາະ ເຫຼືອສອງ. ຄ່າດອງແພງບໍ່ສາວບຽງ? ມື້ງານດອງກໍອ້າຍບໍ່ໄດ້ມາຊ້ຳ. ເຂົາໃຫ້ເບິດບໍ່? ໃຫ້ເບິດບໍ່ຄ່າດອງສາວບຽງ? ກໍໃຫ້ເບິດ. ເບິດເລີຍເນາະ. ເທົ່າໃດຄ່າດອງໝູ່ເຈົ້າສາວບຽງ? 10 ລ້ານ. 10 ລ້ານກີບ. 15. 15 ລ້ານ. ອໍ ສາວຫຍັງອີກຜູ້ໜຶ່ງນະ? ສາວເລືອກມາ. ສາວເລືອກ. ເທົ່າໃດສາວເລືອກ? ສາວເລືອກບໍ່ຮູ້. ຍັງບໍ່ໄດ້ເຮັດດອງ? ຍັງ. ຍັງເນາະ. ເດືອນໃດໄດ້ຍິນຂ່າວໆວ່າເຂົາຊິເຮັດເດືອນໃດ? ບໍ່ໄດ້ຖາມເຂົາ ບໍ່ຮູ້. ກໍບໍ່ໄດ້ເປັນກະເປີເຂົາບໍ່ຈັ່ງໃດ? ບໍ່ໄດ້ເປັນຜູ້ຊ່ວຍບໍ່? ຢ້ານວ່າເປັນໝູ່ກັນແລ້ວກະເປັນຜູ້ຊ່ວຍ ໜຶ້ງເຂົ້າເປົ່າໄຟ ງານແຕ່ງເພື່ອນ. ແຕ່ສາວຫຍັງເກາະ ສາວປຽງນີ້ເຈົ້າບໍ່ຊ່ວຍບໍ່? ຊ່ວຍ. ຊ່ວຍ. ແມ່ນຫຍັງແດ່ເຈົ້າໄດ້ ຫຼັງຈາກຈົບງານແລ້ວໄດ້ຫຍັງແດ່? ເງິນເນາະ. ໄດ້ເງິນ. ເງິນເທົ່າໃດເງິນນະ? ເງິນ 100,000. ອໍ 100,000. 100,000 ຫຼາຍມື້ ຫຼາຍມື້ເນາະ. ແຕ່ກໍບໍ່ເປັນຫຍັງເນາະ ຊ່ວຍໝູ່ເນາະ. ອັນນີ້ບໍ່ແມ່ນວ່າຊິເອົາເງິນເນາະນ້ອງເນາະ ກໍຄືເອົານ້ຳຈິດນ້ຳໃຈ ແລ້ວພີ່ນ້ອງ ຫຼືວ່າໝູ່ຄູ່ເນາະ ທີ່ວ່າເອົາຜົວແລ້ວເຮົາຕ້ອງຊ່ອຍກັນເດີທຸກຄົນເດີ. ທາງອັນນ່າ ແຂກເຈົ້າບ່າວມາຫຼາຍບໍ່? ຫຼາຍບໍ່? ຫຼາຍ. ຜູ້ບ່າວຫຼໍ່ໆເນາະ ເຈົ້າບໍ່ເກັບໄວ້ຈັກຄົນນະ. ເນາະ. ເຂົາບໍ່ຢາກຢູ່ນຳ. ເອີ ເຂົາບໍ່ຢາກຢູ່ນຳ ເຂົາບໍ່ຢາກຢູ່ນຳກະເອົາສູດຂ້ອຍເດີນ້ອງເດີ. ເປັນໃດ? ເອົາເຊືອກໂລດມາຜູກໄວ້ຢູ່ເຮືອນ. ສູດບ່າວວົງແນ່ນອນ. ຄັນເຂົາຖາມນີ້ ເປັນຫຍັງເຈົ້າຄືຜູກ? ຂ້ອຍມັກລາວ ແຕ່ລາວບໍ່ມັກຂ້ອຍ. ອ້າວ ທຸກຄົນເດີ ກໍຄືສູດນີ້ຫຍອກນ້ອງເດີທຸກຄົນເດີ. ຖ້ານ້ອງເຮັດອີ່ຫຼີນີ້ກໍຄືຜິດຮີດເດ້ເນາະ ຜິດຮີດເດ້ເນາະ. ຜິດຮີດໄດ໋ ບໍ່ແມ່ນວ່າດີໃຈ. ເຂົາກໍຊິປັບໃໝ່ເນາະ ຢູ່ບໍ່ຢູ່ກໍຜູກເນາະ. ປາ ທຸກຄົນເດີ ມື້ນີ້ກໍແຊບອີ່ຫຼີ ໝາກໝີ່ ສົມກັບບ້ານພູນໝາກໝີ່ອີ່ຫຼີທຸກຄົນເດີ. ໝາກໝີ່ກໍແຊບໆ ນີ້. ມື້ນີ້ກໍເປັນມື້ໜຶ່ງອີກໄດ໋ເຈົ້າ. ມື້ໜຶ່ງອີກ ທີ່ໄດ້ພໍ້ນ້ອງ ປົກກະຕິກໍບໍ່ເຄີຍເຫັນ. ເອີ ບໍ່ເຄີຍເຫັນ. ອໍ ຂ້ອຍລືມແລ້ວ ຖາມວ່າຈະໄປເຮັດງານຫຍັງເຊົ້າອັນນະ ສາວສະໝອນ? ຍັງຢູ່ບ້ານນາຊິງ. ບ້ານນາຊິງສາລີ. ບ້ານນາຊິງມັນຫຼາຍຊິງໃດ໋ ຈັກໜ້ອຍ. ອໍ ເຈົ້າ ຈັກໜ້ອຍເຈົ້າບອກວ່າເຈົ້າຂ້ອຍຢູ່ບ້ານນາສິງ ຈັກນາສິງໃດ ແລ້ວຂ້ອຍຊິໄປ. ສິງສາລີ ສິງສາລີ ຫຼືສິງສະແນະ? ອັນນີ້ສິງສະແນະກັບສິງສະນີ. ສາວເດືອຍກໍໄປຄືກັນບໍ່? ບໍ່ໄດ້ໄປ. ອໍ ຢູ່ເຮືອນ ມີປ້າປ້າລ້ຽງ. ຄິດວ່າໄປນຳກັນ ແຕ່ວ່າເວລານອນນັ້ນກໍນອນນຳກັນ. ອໍ ແລ້ວລົງຜູ້ບ່າວ ລົມພ້ອມກັນບໍ່? ລຸກມາລົມພ້ອມກັນບໍ່? ບໍ່ໄດ້ລົມ. ລົມ ບໍ່ໄດ້ລົມ ຍັງລົມ ຖາມ ໂອ້ຍ ລົມ ເວລາເຂົາມາຫຼິ້ນມາແອ່ນນີ້ນະ ແຕ່ລະເຂົາມາສອງຄົນກໍລຸກພ້ອມກັນແລ້ວວ່າ ລົມຜູ້ບ່າວ. ແຕ່ວ່າລຸກໃຜລຸກມັນເວົ້າ ສົມມຸດວ່າຜູ້ບ່າວສາວມອນນັ້ນນະມາກໍ ເຈົ້າກໍບໍ່ໄດ້ລຸກເລີຍເນາະ? ບໍ່ລຸກ. ໄປຜູ້ດຽວ. ອໍ ຜູ້ບ່າວໄປຄົນດຽວນີ້ບໍ່ໄດ້ລຸກ. ອໍ ສົມມຸດວ່າຜູ້ບ່າວໄປຜູ້ດຽວນີ້ບໍ່ລຸກເນາະ. ຄັນໄປສອງຄົນກໍບໍ່ແມ່ນແຟນກໍລຸກ. ນີ້ ຜູ້ບ່າວບອກວ່າ ເອົາ ລຸກແດ່ຜູ້ສາວ ນີ້ຂະໜົມຂ້ອຍຊື້ມາໃຫ້ແລ້ວ ນີ້. ແບບນັ້ນເນາະ ວິທີລົມຂອງສາວ. ຊຸມື້ນີ້ເຂົາບໍ່ມາຮອດເຮືອນແລ້ວເນາະ ຫຼືລົມໂທລະສັບ? ລົມນຳໂທລະສັບ. ເຂົາມາຄືກັນບໍ່ນະ ມາເຮືອນເຮົານະ? ບໍ່ໄດ້ມາ. ເຂົາບໍ່ມີນ້ຳມັນເນາະ. ສົມມຸດວ່າຮັກມັກກັນເດ້ຊະ ເຮັດຈັ່ງໃດບາດນີ້? ໃຫ້ໄປຂໍຫຼືວ່າແນວໃດ? ໄປຫາເຂົາ. ເຂົາໄປຫາກ່ອນບໍ່? ເອົ້າ ເຫັນສາວເລືອກ. ສາວເລືອກຈັ່ງໄປຫາເຂົາ. ອັນນັ້ນກໍສາວເລືອກ. ເຫັນວ່າເຈົ້າກໍມັກເຂົາແລ້ວກໍໄປຫາເຂົາ. ຖ້າເຂົາບໍ່ມາຫາ ບັດກໍບໍ່ໄປຫາອີກເທື່ອ. ມາຫາເອງຊະ. ຂ້ອຍບໍ່ກ້າ. ໄປຫາເຂົາ. ຄັນໄປຫາເຂົາກໍຄືເອົາກັບເຂົາເລີຍເນາະ. ແມ່ນ. ບໍ່ເມືອເລີຍເນາະ. ຜູ້ສາວເຂດນີ້ ອາລົມດີຂະໜາດ. ຜູ້ສາວເຂດນີ້ທຸກຄົນ ຖ້າແບບວ່າທາງຜູ້ຍິງມັກແຮງກໍຄືໄປນຳຜູ້ບ່າວເລີຍເນາະ. ບາງຄົນກໍມີໄດ໋. ໂອ້ ມີບໍ່? ຄັກແລ້ວ. ສາວລ້ຽງເດ້ ແມ່ນບໍ່ ສາວລ້ຽງ? ແມ່ນ. ກໍຄືມັກຜູ້ບ່າວແຮງ ໄປນຳເລີຍ. ອີ່ພໍ່ແມ່ຈະຫ້າມ ກໍຄືນ້ອງໄປກາງຄືນເລີຍ. ໂອ້ ໄປກາງຄືນ ໄປກາງຄືນຫຼືວ່າກາງເວັນ ເຂົາ ເວລາເຂົາລັກໄປ? ສາມາດ ກາງຄືນເລີຍ. ສາມາດ ເຈົ້າເກັບແລ້ວບໍ່ເຂົ້າ? ໄປນຳເຮົາເລີຍ. ໄປບໍ່? ໄປ. ພໍດີບ່າວໄຊຈະໄປຂາຍຢູ່ໄທພຸ້ນ. ບໍ່ຂາຍດອກ ໄປລ້ຽງ. ພາສາໄທຈະເປັນຢູ່ບໍ່? ຂະໜາດ ບໍ່ເປັນ. ພາສາລາວເປັນ ເຈົ້າກໍເປັນຄືກັນແຫຼະພາສາໄທ. ເຈົ້າຮຽນ ມ.1 ບໍ່ໄດ້? ບໍ່ໄດ້ຮຽນ. ເປັນດອກເນາະ ສາວເດືອນເນາະ. ສາວເດືອນເປັນບໍ່ພາສາໄທ? ບໍ່ເປັນ. ບໍ່ເປັນ. ແຕ່ພາສາບ້ານເຮົານະເປັນເນາະ. ຊິເວົ້າແບບໃດກໍນ້ອງກໍຮູ້ຈັກເບິດ ແຕ່ພາສາໄທນີ້ບໍ່ເປັນ. ເບິ່ງໂທລະທັດເຮັດແນວໃດເຂົ້າໃຈ? ໂທລະທັດນີ້ບໍ່ມີເດີພາສາລາວ ມີແຕ່ພາສາໄທລ້ວນ ໆ. ແມ່ນບໍ່? ແມ່ນແຫຼະ. ຊ່ອງລາວເດ້? ຊ່ອງລາວບໍ່ມີ ສ່ວນຫຼາຍ ສ່ວນຫຼາຍບໍ່ໄດ້ເບິ່ງດອກຊ່ອງລາວ ມີແຕ່ຊ່ອງໄທ ຊ່ອງ 7 ຊ່ອງ 3 ເທົ່ານັ້ນແຫຼະເບິ່ງກໍໄດ້. ນີ້ເວົ້າຖືກໃຈແລ້ວກໍຜົວແລ້ວສາວ. ຈ້ະ ມາແມ່ ສາວເດືອງ ສາວເດືອງຫຼືສາວຫຍັງ ຄົນລະບໍ່ຈື່ຊື່ເນາະ. ສາວເດືອ ສາວເດືອ. ມາ ມາ ສາວສະໝອນ ມາກິນປີ້ງໄກ່ຕາຍແລ້ວ. ປີ້ງແມ່ນໄກ່ ເປັດ ເຕຍ. ເຕຍ ມາເດີ ມາເດີທຸກຄົນ ເອົາ ກິນເຂົ້ານຳກັນ. ຫິວເຂົ້າແຮງທຸກຄົນ. ກິນແລ້ວແມ່ສະໝອນ ດຽວເຈົ້າຂອງບ້ານມັນບໍ່ກິນ. ໂອ້ ນັ້ນແຫຼະ. ສາວເດືອຍ ຈ້າລານຈັດຕະຍານລະ ເຈັບແຂ້ວບໍ່? ກິນຕອນແລ້ວເດ້ ຈ້າແລ້ວເດ້. ສາມັກຄີ. ອັນນັ້ນຍັງຈາກັບໄປໃຊ້. ເອົາ ເມຍເລີຍ ມັນຈະຈາ. ທີມງານນີ້ເນາະ ໄປລຽງໂລຍກໍດຽວກໍດອກ. ກິນເຂົ້າຢູ່ ກິນແຕ່ເຊົ້ານິດດຽວ. ກິນຫຍັງມື້ເຊົ້ານີ້? ກິນປາ ກິນປາ ປານ້ອຍນະ. ປານ້ອຍຍາມນີ້ຕ້ອງບໍ່ແຊບເດ້ ບໍ່ມັນ. ເປັນແນວໃດ ບໍ່ມັນ? ມັນ ອັນເປັນໄດ້ ສາວສະໝອນກັບສາວເດືອ ຕອນນີ້ມີບັດເຕີມເງິນແລ້ວບໍ່ ເຈົ້າ? ບໍ່ມີ. ບໍ່ມີ. ແມ່ນ. ອໍ ເອົາ ເວລານ້ອງຕື່ມບັດນີ້ກໍຕື່ມເປັນເດືອນ ຫຼືວ່າຕື່ມເປັນມື້? ຕື່ມເປັນມື້. ຕື່ມເປັນມື້. ຈັກພັນຈຸນ້ອງຕື່ມເປັນມື້ນະ? ຮະ? 5,000. 5,000 ກີບ. ເອົ້າ ແລກໄດ້ແນວໃດ 5,000 ແລກໄດ້ຢູ່ບໍ່? ແລກບໍ່ໄດ້ ແລກບໍ່ໄດ້. ເອົ້າ ຄືຕື່ມ 5,000 ບໍ່ມີເງິນຕື່ມ. ບໍ່ມີເງິນ. ຕື່ມ 5,000 ສອງຄົນກະ 10,000 ພໍດີເຊື່ອມນຳກັນ. ແມ່ນບໍ່ສາວດຽວ? ໂອ້ ເອົ້າ ມື້ນີ້ອ້າຍມາກະບໍ່ມີຫຍັງຫຼາຍເດີທຸກຄົນເດີ ກະເຫັນນ້ອງບໍ່ມີບັດເຕີມເງິນເນາະ ກະຂ້ອຍກະມີສ່ຳນີ້ທຸກຄົນ ກະຊິເອົາໃຫ້ນ້ອງ ເພາະວ່າມາຖ່າຍນ້ອງດົນແລ້ວທຸກຄົນ ກະບໍ່ມີຫຍັງຊິໃຫ້ນ້ອງ ກະຄືມື້ນີ້ບ່າວວົງກະມີຄ່ານ້ຳມັນລົດແດ່ ກະຊິເອົາໃຫ້ນ້ອງທຸກຄົນ. ເອົາ ໃຫ້ສູ່ນ້ອງຕື່ມບັດເຕີມເງິນເດີ. ຂອບໃຈ. ຂອບໃຈຄືກັນເດີ ແລ້ວກະຂອບໃຈທີ່ມາເຮືອນມາຊານ ແລ້ວກະຍໍພາເຂົ້າໃຫ້ກິນເດີ. ເປັນຈັ່ງໃດຕອນນີ້ ບ່າວໄຊໄປເລີຍ? ໄປແລ້ວ ໄປແລ້ວ. ໂອ້ ທຸກຄົນເອີຍ ເພາະວ່າຂ້ອຍກະເຈັບທ້ອງທຸກຄົນ ກິນສົ້ມແລ້ວກະກິນໝາກໝີ່ໄປພ້ອມປົນກັນ ແລ້ວກະເລີຍເຈັບທ້ອງ. ບ້ານນ້ອງບັງເອີນແບບບໍ່ມີຫ້ອງນ້ຳເນາະ. ເຈົ້າສອງຄົນນີ້ບໍ່ມີຫ້ອງນ້ຳເລີຍບໍ່? ບໍ່ມີເລີຍ. ທຸກຄົນເອີຍ ເວລາເຂົ້າຫ້ອງນ້ຳກະຄືໄປປ່າ. ໄປປ່າ. ຄັນຍາມຝົນຕົກເຮັດຈັ່ງໃດບາດນີ້? ແລ່ນ. ຄັນຍາມຝົນຕົກກະຕ້ອງໄດ້ໄປແຫຼະເນາະ. ຄັນວ່າປວດທ້ອງທຸກຄົນເອີຍ ປວດທ້ອງປວດຍ່ຽວກະຕ້ອງໄດ້ໄປແຫຼະ ເພາະວ່າຢູ່ເຮືອນຢູ່ຊານນີ້ກະບໍ່ມີຫ້ອງນ້ຳ. ເປັນແນວໃດ ທາງບ້ານເຈົ້ານີ້ບໍ່ມີ ເປີດໃນບ້ານເຈົ້ານີ້ບໍ່ມີຜູ້ໃດໄດ້ເລີຍບໍ່ຫ້ອງນ້ຳ? ບາງຄົນກະໄດ້ ບາງຄົນກະໄດ້. ເຮັດຫ້ອງນ້ຳນີ້ກະຍາກບໍ່? ເອົາມາແຕ່ເມືອງພຸ້ນ? ແມ່ນ. ກະຄືບ້ານອື່ນນະ ບາງບ້ານນະ ເຂົາເຈົ້າມີລັດມາຊ່ວຍໄດ໋ ເຂົາເຈົ້າເອົາມາໃຫ້ ທໍ່ ສັງກະສີ ແລ້ວກະເຫຼັກຕະປູນະພ້ອມ ປູນພ້ອມ. ບ້ານເຈົ້ານີ້ບໍ່ມີເນາະ? ບໍ່ມີ. ທຸກຄົນເອີຍ ໜ້າສົງສານຫຼາຍທຸກຄົນເອີຍ. ເວລານ້ອງຈະເຂົ້າຫ້ອງນ້ຳກະຄືແລ່ນເຂົ້າປ່າພຸ້ນແຫຼະເນາະ. ບໍ່ຈັກໝູ່ບໍ່ຈັກໝາແລ້ວ ທຸກຄົນຍາດກັນແລ້ວ. ຕອນນີ້ເຈົ້ານະເປັນສາວຮອບສອງບໍ່? ສາວຫຍັງເກາະ? ສາວສະໝອນ ແມ່ນບໍ່? ແມ່ນ. ອໍ ເຈົ້າເລີກກັບຜົວເຈົ້ານະດົນແລ້ວ? ດົນ. ຈັກປີແລ້ວ? ຍັງບໍ່ຮອດປີ. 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 ຜູ້ນີ້ເດ້ ສາວເດືອເດ້ ສາວເດືອເດ້ ຍັງບໍ່ທັນໄດ້ມີແຟນ. ບໍ່ມີ. ເຈົ້ານະຈັກປີລະເຈົ້າ? 17. 17 ປີ. ສາວສະໝອນຈັກປີ? ສາວສະໝອນ 20 ແລ້ວ. ຮອດ 20 ແລ້ວ. ນີ້ ສາວສະໝອນນີ້ກະ 20 ປີແລ້ວທຸກຄົນ. ສາວສະໝອນ ຄັນສົມມຸດວ່າມີຄົນຮັກຄົນມັກນີ້ກະພ້ອມຊິເອົາຄົນໃໝ່ແລ້ວວ່າຊັ້ນ? ຍັງບໍ່ພ້ອມ. ຍັງບໍ່ພ້ອມ. ແມ່ນ. ປະມານຈັກປີຈັ່ງພ້ອມ? ປະມານ 1 ປີກະ ເອົາ ກະຄືແບບວ່າຍັງບໍ່ໄດ້ລືມຄົນເກົ່າບໍ່? ລືມແລ້ວ. ລືມແລ້ວ. ແມ່ນ. ແຕ່ວ່າຍັງບໍ່ທັນໄດ້ພ້ອມ. ແມ່ນ. ຖ້າມີຄົນມັກ ຄົນຮັກມື້ໜ້າກະຈຶ່ງພ້ອມເນາະ. ມື້ນີ້ຍັງບໍ່ພ້ອມປານໃດ ແຕ່ຜູ້ໃດຢາກລົມກະລົມໄດ້. ລົມໄດ້. ຄຸຍກັນໄດ້ ຄຸຍກັນໄດ້ເນາະ. ແມ່ນ. ອ້າວ ທຸກຄົນ ນ້ອງເປັນໄດ້ບໍ່ປະມານ 4-5 ເດືອນ ເຈົ້າມາຢູ່ນຳອີ່ພໍ່ອີ່ແມ່ເຈົ້າ? ບໍ່ໄດ້ ກະ 3 ເດືອນ. 3 ເດືອນ. ແມ່ນ. ທຸກຄົນເອີຍ ນ້ອງມາຢູ່ນຳອີ່ພໍ່ອີ່ແມ່ກະ 3 ເດືອນແລ້ວ. ນອນນຳກັນບໍ່ ເຈົ້າສອງຄົນ? ແມ່ນ. ນອນນຳກັນ. ນອນນຳກັນເດີທຸກຄົນເດີ ໄປໃສກະໄປນຳກັນເນາະ. ໄປ. ປົກກະຕິນີ້ທີມເຈົ້ານີ້ສີ່ຄົນ. ສີ່ຄົນ. ສາວລ້ຽງ ແລ້ວກະສາວເລືອກ. ເຈົ້າ ແລ້ວກະສາວເດືອ. ອໍ ຕອນນີ້ສອງຄົນນີ້ຄືໄປແລ້ວເນາະ ເພິ່ນເອົາຜົວແລ້ວ ທຸກຄົນເອົາໄປປະເນາະ. ບໍ່ໄດ້ຄິດຮອດໝູ່ຄູ່ບໍ່? ຄິດຮອດຢູ່ບໍ່? ຄິດຮອດຢູ່. ຄິດຮອດເນາະ. ແມ່ນ. ເວລາເອົາຜົວແລ້ວ ເຂົາໃຫ້ຫຼິ້ນບໍ່ໂທລະສັບນະ? ບໍ່. ເຈົ້ານະ ບໍ່ໃຫ້ຫຼິ້ນ. ແມ່ນ. ອໍ ຄືສາວລ້ຽງກັບສາວເລືອກກະສອງຄົນນະບໍ່ໄດ້ຫຼິ້ນເລີຍ? ບໍ່ໄດ້ຫຼິ້ນ. ອໍ ບໍ່ໄດ້ທັກຫາກັນເລີຍ? ບໍ່. ອ້າວ ທຸກຄົນ ມັນກະແປກຢ່າງໜຶ່ງນະທຸກຄົນ ເອົາຜົວແລ້ວໄດ້ລູກແລ້ວ ກະຄືເຂົາເຈົ້າບໍ່ໃຫ້ຫຼິ້ນໂທລະສັບທຸກຄົນເດີ ກະຄືຮັກດຽວໃຈດຽວເນາະ ກະຊັ້ນເນາະ. ບໍ່ໄດ້ນອກໃຈລູກໃຈຜົວລະທຸກຄົນເດີ. ທຸກຄົນ ໃນຄລິບນີ້ກະບໍ່ມີຫຍັງຫຼາຍເດີທຸກຄົນເດີ ກະຊິມາຢ້ຽມຢາມນ້ອງ ກະຊິປະມານສ່ຳນີ້ແຫຼະທຸກຄົນ. ຄລິບໜ້າກະມາພໍ້ກັນໃໝ່ ຖ້າຜູ້ໃດຄິດສົນໃຈ ຢາກລົມກໍສາມາດລົມໄດ້ເນາະ ຄຸຍໄດ້ເນາະ. ທຸກຄົນກໍສາມາດຄຸຍໄດ້. ເຟສນ້ອງຊື່ຈັ່ງໃດ ເຟສນ້ອງນະ? ອີມອນໂຕເຕ້ຍ. ອີມອນໂຕເຕ້ຍ. ເຈົ້າເດ້ ສາວເດືອ? ຮະ? ລູກສາວຫຼ້າ. ແນວໃດກໍ? ລູກສາວກົກ ລູກສາວກົກ. ຫຶ? ລູກສາວກາງ. ລູກສາວກາງ. ແມ່ນ. ໂຕໄທຫຼືວ່າໂຕລາວເຈົ້າ? ໂຕໄທ. ອໍ ສາວມອນກໍໂຕໄທ. ໂຕໄທ. ຄລິບນີ້ກໍປິດໄວ້ສ່ຳນີ້ກ່ອນທຸກຄົນ. ຖ້າຜູ້ໃດຄິດສົນໃຈຢາກຄຸຍກັບສອງສາວກໍສາມາດຄຸຍໄດ້. ຄລິບນີ້ກໍຂໍກ່າວຄຳວ່າສະບາຍດີ ບາຍບາຍ. ນີ້.